ມື້ນີ້ພາທຸກຄົນມາເກັບຫຼຽນ Airdrop ຫຼຽນທີ່ກຳລັງຈະລິດຂຶ້ນກະດານ ກັບຫຼຽນ Baobit ຫຼືວ່າ BB Token ທີ່ກຳລັງຈະລິດຂຶ້ນ Binance. ການເຮັດ Airdrop ມື້ນີ້ເຮົາຈະມາເຮັດຜ່ານ Binance Megadrop. ດຽວເຮົາມາເບິ່ງກັນກ່ອນວ່າ Binance Megadrop ແມ່ນຫຍັງ. ການທີ່ Binance ສ້າງ Binance Megadrop ຂຶ້ນມາ ມັນຈະສົ່ງຜົນຢ່າງຫຼາຍກັບຄົນທີ່ຖື BNB ຫຼືຕັ້ງໃຈຈະເປັນ Holding BNB ແທ້ໆ. ສາມາດທີ່ຈະນຳມາເກັບ Benefit ຢູ່ໃນ Binance Megadrop ໄດ້ ສຳລັບຄົນທີ່ Hold BNB ແລະ ຕັ້ງໃຈຈະ Hold BNB ເນາະ. ເພາະວ່າຂັ້ນຕອນຂອງການທີ່ຈະໄດ້ມາເຊິ່ງ Airdrop ໂຕນີ້ນະ ກໍຄືໄດ້ມາຈາກການລັອກ BNB ເທົ່ານັ້ນ. ເບິ່ງວ່າ Binance Airdrop Launchpool ຕ່າງກັນແນວໃດ. Launchpad ເຮົາຈະບໍ່ເວົ້າຫາເນາະ ເພາະວ່າ Binance Megadrop ກັບ Launchpad ຄ່ອນຂ້າງຄ້າຍໆກັນ ກໍຄືເປັນການ Airdrop ຫຼືວ່າການເກັບໃນຫຼຽນໃໝ່ທີ່ຍັງບໍ່ທັນໄດ້ລິດຂຶ້ນກະດານ. ເຮົາມາເບິ່ງຂໍ້ແຕກຕ່າງລະຫວ່າງ Megadrop ແລະກະ Launchpool. Megadrop ໃນການເຂົ້າຮ່ວມມີທັງ Subscribe Binance ແລະກະ Complete Web 3 ພາລະກິດ. Launchpool ແມ່ນ Subscribe Binance ຢ່າງດຽວ. How to Subscribe Token ສຳລັບ Megadrop ກໍຄືມີແຕ່ BNB Lock Product ສ່ວນໃນ Launchpool ຈະເປັນທັງ Lock Product ເປັນທັງ Vault ຫຼືຝາກປົກກະຕິໄດ້ໝົດເລີຍ ຫຼືວ່າ Subscribe ເອງ. ໂຕນີ້ທຸກຄົນຈະເຫັນໃນວິດີໂອຂັ້ນຕອນການເຮັດ Launchpool ເນາະ. ສ່ວນໂຕນີ້ໃນທ້າຍຄລິບເຮົາມີວິດີໂອຂັ້ນຕອນການເຮັດ Megadrop ທຸກຄົນສາມາດເລື່ອນໄປໄດ້ ຖ້າຄົນຢາກ pass ໂຕນີ້ໄປເນາະ. ສຳລັບ Megadrop ແລະກະ Launchpool ແຕກຕ່າງໄດ້ຢ່າງຊັດເຈນ ກໍຄືໃນ Megadrop ເຮົາສາມາດທີ່ຈະເພີ່ມປະສິດທິພາບໃນການໄດ້ຮັບຫຼຽນ Airdrop ດ້ວຍການສຳເລັດ ຫຼືວ່າ Complete ໂຕ Web 3 Gate ຫັ້ນ. ສ່ວນໃນ Launchpool ຈະບໍ່ສາມາດເພີ່ມໄດ້ ກໍຄື Submit BNB ໄປເທົ່າໃດ ມັນຄຳນວນໄປໄດ້ເທົ່ານັ້ນ. ໂປຣເຈັກໃນ Megadrop ທີ່ເຮົາຈະເຮັດ Airdrop ຈະເປັນຫຼຽນໃໝ່ທີ່ຍັງບໍ່ທັນລິດຂຶ້ນ Binance ຈະຄ້າຍຄືກັບ Launchpad. ສ່ວນໃນໂປຣເຈັກໃນ Launchpool ຈະເປັນໂປຣເຈັກຫຼຽນ ທັງຫຼຽນໃໝ່ ແລະກະຫຼຽນທີ່ Existing ອອກມາແລ້ວ ເຮັດໃຫ້ເຮົາໄດ້ Airdrop ແລະທຸກຫຼຽນໃນນີ້ລະຈະລິດຂຶ້ນ Binance. ໄປເບິ່ງຂັ້ນຕອນການເຮັດ Binance Megadrop ນຳກັນເລີຍ. ກ່ອນອື່ນໃຫ້ເຮົາເຂົ້າໄປທີ່ແອັບ Binance. ມື້ນີ້ເຮົາຊິມາເຮັດຢູ່ທີ່ Web 3 ເນາະ. ໃຜທີ່ຍັງບໍ່ທັນມີກະເປົາ Web 3 ຂອງ Binance ເຂົ້າໄປດ້ານເທິງ ແລ້ວກະປ່ຽນເປັນ Web 3 ແລ້ວກະສ້າງກະເປົາ. ຫຼັງຈາກສ້າງແລ້ວ ໜ້າຕາເຮົາຈະເຂົ້າມາຢູ່ບ່ອນນີ້ສຳລັບ Web 3 ເນາະ. ໃຫ້ທຸກຄົນເລື່ອນເຂົ້າມາ ມັນຊິມີໂປຣເຈັກ Megadrop ຢູ່ນີ້ ໃຫ້ທຸກຄົນຄລິກເຂົ້າໄປຄຳວ່າ Join. ພາທຸກຄົນມາໃນໜ້າ Baobit ທີ່ຂຶ້ນ Status ວ່າ Ongoing ຢູ່. ໂປຣເຈັກໂຕນີ້ເລີ່ມຕັ້ງແຕ່ວັນທີ 26 ເດືອນ 4 ສິ້ນສຸດໂປຣເຈັກແມ່ນວັນທີ 13 ເດືອນ 5 ນີ້ ແລ້ວກະວັນທີ 13 ເດືອນ 5 ປ່ອຍ ພ້ອມກັບເປີດເທຣດໃນວັນທີ 13 ເດືອນ 5 ເຊັ່ນກັນ. Wallet ກໍຈະປະມານນີ້ ໂປຣເຈັກກໍຄື Ongoing ຢູ່. ມາເບິ່ງຂັ້ນຕອນການເຮັດ ທຸກຄົນຈະເຫັນຢູ່ບ່ອນນີ້ເນາະ ມັນຈະໂຊໃຫ້ມີສອງຂັ້ນຕອນ. ໜຶ່ງ ລັອກ BNB ສອງ ສຳເລັດພາລະກິດ. ຢ່າງນີ້ມັນຈະສົ່ງຜົນໃຫ້ກັບຄະແນນທີ່ຈະເອົາໄປຄຳນວນຈຳນວນຫຼຽນທີ່ເຮົາຈະໄດ້ຮັບຈາກການ Airdrop. ໂດຍການສຳເລັດພາລະກິດຂອງ Web 3 Complete ເຮົາຈະໄດ້ໄປອີກ 1000 ຄະແນນ ເອົາໄປເສີມໃສ່ກັບການຄຳນວນ Reward Calculate ຂອງເຮົາ. ຕອນແລກ ເຮົາຈະເຮັດການລັອກ BNB ກ່ອນ. ນະຕອນນີ້ແມ່ນເຮົາເຮັດການລັອກເປັນທີ່ລຽບຮ້ອຍແລ້ວ. ການລັອກ BNB ຕ້ອງເປັນໄປຕາມເງື່ອນໄຂຂອງ Lock Staking ຕາມໄລຍະເວລາທີ່ມັນກຳນົດໃຫ້ເຮົາລັອກ ແລະ ໄລຍະເວລາທີ່ເຮົາເລືອກລັອກຈະສົ່ງຜົນກັບຄະແນນຢູ່ຕາມລຸ່ມນີ້ເລີຍ. ແລະ ການລັອກ BNB ເຮົາສາມາດເລືອກລັອກໄດ້ທັງ 120 ມື້, 90 ມື້, 60 ມື້, 30 ມື້ ແລະ 15 ມື້ ຕາມທີ່ມັນໃຫ້ເລືອກໄດ້. ໂດຍທີ່ການລັອກ BNB ກໍຈະສົ່ງດອກເບ້ຍໃຫ້ເຮົາປົກກະຕິ ພຽງແຕ່ເຮົາຕ້ອງລັອກ ເພື່ອທີ່ຈະເຂົ້າຮ່ວມ Binance Megadrop. ຫາກທຸກຄົນຕ້ອງການທີ່ຈະເກັບ BNB ໄລຍະຍາວ ກໍຝາກຫຼາຍເຂົ້າໄປ. ຖ້າທຸກຄົນບໍ່ຕ້ອງການເກັບ BNB ໄລຍະຍາວ ສາມາດຝາກໃຫ້ເປັນໄປຕາມເງື່ອນໄຂທີ່ເຮົາຈະສາມາດໄດ້ຮັບ Airdrop ກໍພຽງພໍແລ້ວເນາະ. ຈຳນວນຝາກຈະມີຜົນກັບການຄຳນວນ Reward ທີ່ຈະໄດ້ຮັບ ຫຼືວ່າຫຼຽນ Airdrop ທີ່ຈະໄດ້ຮັບກັບຄືນມາເຊັ່ນກັນ. ຕອນນີ້ເຮົາຈະເຮັດການຝາກ BNB ເຂົ້າໄປ. ເຮັດການໃສ່ຈຳນວນ ແລະ ກະຝາກປົກກະຕິຕາມຂັ້ນຕອນ Lock Staking. ຂໍພຽງແຕ່ເຮົາມີການ Lock Staking ໃນ Binance ກໍຈະມີສິດໃນການເຮັດ Binance Megadrop ໄດ້ແລ້ວ. ສ່ວນຈຳນວນລັອກໜ້ອຍຫຼືຫຼາຍ ໂຕນີ້ຈະສົ່ງຜົນຕໍ່ກັບການໄລ່ຄະແນນໃນການຈະຮັບ Reward ຫຼືວ່າຫຼຽນ Airdrop ນັ້ນໆ. Lock Stake ແລ້ວ ຕໍ່ໄປໄປໃນຂັ້ນຕອນການເຮັດພາລະກິດໃນ Web 3. ໃນພາລະກິດໂຕນີ້ ເຮົາຈຳເປັນຕ້ອງໄດ້ໃຊ້ Bitcoin ຫຼືວ່າ BTC ຈຳນວນ 0.0001 ຫຼືປະມານ 7 ໂດລາ. ໂດຍລວມແລ້ວຄຳນວນໃໝ່ທຸກຄົນແລ້ວເນາະ ປະມານ 7 ໂດລາ. ອື່ນເຮົາໄປເຮັດການເອົາ BTC ເຂົ້າມາໃນກະເປົາ Web 3 ເຮົາກ່ອນ ໂດຍການ Transfer. Transfer ໂຕນີ້ມັນຈະອັດຕະໂນມັດ ມັນຈະ Transfer ມາຈາກກະເປົາ Spot ຫຼືວ່າ Funding ຂອງເຮົາ ເຂົ້າມາໃນ Web 3 Wallet ຂອງເຮົາເລີຍ. ໂດຍເຊນທີ່ເຮົາຈະໃຊ້ຕ້ອງແມ່ນ Binance Smart Chain ຫຼືວ່າ BNB BEP20 ເທົ່ານັ້ນເນາະ. ເຮົາມາເລືອກໂທເຄັນກັນເລີຍ, ໃຊ້ Bitcoin, ປ່ຽນ Network ເປັນ BNB BEP20 ຫຼືວ່າ Binance Smart Chain ເທົ່ານັ້ນ. ເຮັດການປ່ຽນໂດຍທີ່ຄ່າທຳນຽມພຽງແຕ່ເທົ່ານີ້, ເຮົາຄຳນວນໃຫ້ຄົນແລ້ວເນາະ, ລວມທັງໝົດທີ່ເຮົາຕ້ອງໃຊ້ປະມານ 7 ໂດລາ. ໃສ່ຈຳນວນ BTC ທີ່ເຮົາຈະຕ້ອງໃຊ້ໄດ້ເລີຍ ປະມານ 0.000111 ທີ່ເຮົາຕ້ອງເອົາເຂົ້າໂດຍປະມານ, ແຕ່ວ່າໃຊ້ໃນພາລະກິດແທ້ໆແມ່ນ 0.0001. ຈາກເຮັດການໃສ່ຈຳນວນແລ້ວແລ້ວ ກໍກົດ transfer ໄປ, ກົດ confirm ໄປ, ຫຼຽນມັນຈະຖືກສົ່ງໄປທີ່ກະເປົາເວັບສາມ wallet ຂອງເຮົາ. ຈຳນວນຈິງທີ່ເຮົານຳໃຊ້ໃນ Binance Mega Drop ມີປະມານນີ້ເນາະ. ຕໍ່ມາ ມາກົດ start ໄດ້ເລີຍ, ຄລິກເຂົ້າມາໃຫ້ເຮົາກົດ start now ກ່ອນ. ເຮົາເຮັດການເອົາ BTC ເຂົ້າໄປໃນນີ້ເນາະ, ໂດຍການແລກໆກໍ connect wallet ກ່ອນ. ຫຼັງຈາກ connect wallet ແລ້ວ ເຮັດໃຫ້ເຮົາ approve ທີ່ຈະເອົາເງິນເຂົ້າມາ ຫຼືວ່າ BTC ຈຳນວນ 7 ໂດລານັ້ນເອງ. ເຮັດການກົດ approve. ຫຼັງຈາກນັ້ນມັນຈະໃຫ້ເຮົາໃສ່ passkey ຫຼືວ່າ confirm ອີກບາດໜຶ່ງ. ທີ່ຢູ່ໃນນີ້ເຮົາສາມາດທີ່ຈະ withdraw ໄດ້ນຳຫຼັງເນາະທຸກຄົນ. ຫຼັງຈາກນັ້ນກໍລໍຖ້າໃຫ້ transaction ມັນເສັດສິ້ນ. ຫຼັງຈາກ transaction success ໄປແລ້ວ, ກົດອອກເພື່ອທີ່ຈະກັບໄປໜ້າທຳອິດ ເພື່ອເຮັດການ verify. ໂຕນີ້ໃຫ້ທຸກຄົນກົດ verify ບາດນີ້. ຫຼັງຈາກກົດ verify ແລ້ວ ເຮົາຈະຂຶ້ນຕິກຂຽວທັງສອງອັນ ແລະກະສະກໍເຮົາຈະມາ 1000 ເພາະວ່າເຮົາເຮັດພາລະກິດເສັດສິ້ນ. ໂຕແປໃນເວັບສາມ ໂຕຄູນ ແລະກະເວັບສາມໂບນັດ ໂຕນີ້ຈະຂຶ້ນກັບໂປຣເຈັກ ແຕ່ລະໂປຣເຈັກຈະບໍ່ຄືກັນ. ເຮົາມາພາທຸກຄົນເຂົ້າໄປເບິ່ງລາຍລະອຽດ announcement ຂອງໂປຣເຈັກໂຕນີ້. Baobit Project ຈະ list ໃນ Binance ວັນທີ 13 ເດືອນ 5 ເວລາປະມານ 17 ໂມງ. ຂໍ້ມູນທາງລຸ່ມນີ້ທຸກຄົນເຂົ້າໄປແລ້ວກະສາມາດຫາໄດ້ທັງລາຍລະອຽດຂອງໂປຣເຈັກ Total Supply ຂອງ Baobit BB ຫຼືວ່າຕ່າງໆ ທັງການ reward ຄຳນວນ calculate ສາມາດທີ່ຈະລົງ detail ເຂົ້າໄປໄດ້ອີກ. ສຳລັບຄລິບວິດີໂອນີ້ກະໝົດສ່ຳນີ້, ພາທຸກຄົນມາຮູ້ຈັກກັບ Binance Mega Drop. ຂອບໃຈທຸກຄົນທີ່ຕິດຕາມເບິ່ງວິດີໂອຈົນຈົບ. ຂອບໃຈທຸກຄົນທີ່ໃຫ້ການສະໜັບສະໜູນກັບທາງຊ່ອງຂອງເຮົາ. ສຸດທ້າຍນີ້ ຂໍໃຫ້ທຸກຄົນມ່ວນກັບການເກັບຫຼຽນ Airdrop ໃນ Binance Mega Drop. ຄລິບວິດີໂອຂອງເຮົາໄດ້ສິ້ນສຸດແລ້ວ. ຂອບໃຈທຸກຄົນທີ່ເບິ່ງໄດ້ກັນຈົນຈົບ ແລະ ໃຫ້ການສະໜັບສະໜູນຊ່ອງຂອງພວກເຮົາ. ການລົງທຶນໃນໂລກຄຣິບໂຕມີຄວາມສ່ຽງ. ຜູ້ລົງທຶນຄວນສຶກສາໃຫ້ຮອບຄອບ ແລະ ບໍລິຫານພອດໃຫ້ປອດໄພທີ່ສຸດ.